ະບາຍດີ ພວກເຮົາຫ້ອງ B217. ມື້ນີ້ພວກເຮົາຈະມານຳສະເໜີກ່ຽວກັບບົດເລື່ອງສັ້ນ ກ່ຽວກັບສິນເຊື່ອເພື່ອການສຶກສາ ຈະເປັນຈັ່ງໃດນັ້ນ ຂໍທຸກທ່ານຮັບຊົມຮັບຟັງໄດ້ເລີຍ. ຮັລໂຫຼ ຮັລໂຫຼ ສູຢູ່ໃສ? ຮອດໂຮງຮຽນແລ້ວເດ້ນີ້. ເອີໆ ຮອດແລ້ວ ກຳລັງຍ່າງໄປນີ້ນະ. ເອົາເດ້ອີຊານະ ສູກະໃຫ້ຖ້າແທ້ຖ້າວ່າ ເອົາ ກະຍ່າງມາດີ. ເອີ ເອົາໄປບຸກຊອບບໍ? ເອີ ໄປກະໄປ. ເອີ ໄປເນາະ ໄປ. ເອີ ສູ ມື້ວານນີ້ນະ ເຂົາເຈົ້າມາສະເໜີທຶນຮຽນຕໍ່ປະລິນຍາຕີຢູ່ປະເທດອອສເຕຣເລຍພຸ້ນໃດ໋ ແຕ່ກູຄືຊິບໍ່ໄດ້ໄປດອກ. ເອົ້າ ເປັນຫຍັງ? ມີເງິນຮຽນ. ເອົ້າ ມຶງບໍ່ຮູ້ຫວາ ດຽວນີ້ເຂົາເຈົ້າມີສິນເຊື່ອເພື່ອການສຶກສາແລ້ວໃດ໋. ບໍ່ແຫຼະ. ກະຊິຕີ້ແບັງຫັ້ນເດ ໄລຍະການກູ້ຢືມ 10 ປີພຸ້ນນະ. ເອົາ ແມ່ນຊະບໍ? ແມ່ນແລ້ວ Citibank have one product, Credit for Education for students who want go to continue study abroad. ອ່ະ ງົງ ງົງ ຢາກຮູ້ລາຍລະອຽດ ແລະ ຟັງຂໍ້ມູນເພີ່ມເຕີມບໍ່? ເຂົ້າໄປນີ້ເລີຍ Citibank ບໍ່ໄດ້ມາໂຄສະນານີ້ ມາບອກຕໍ່ໃຫ້ຊື່ໆ. ການສຶກສາເປັນສິ່ງທີ່ສຳຄັນໃນການພັດທະນາເສດຖະກິດ ແລະ ເປັນບາດກ້າວທີ່ສຳຄັນຂອງນັກຮຽນນັກສຶກສາທຸກໆຄົນ. ເງິນກູ້ເພື່ອການສຶກສາກໍເປັນໂອກາດຕໍ່ຍອດໃນການຮຽນຮູ້ໃຫ້ສູງຂຶ້ນ. ສະຖາບັນການເງິນຫຼາຍແຫ່ງມີນະໂຍບາຍກ່ຽວກັບສິນເຊື່ອເພື່ອການສຶກສາ. ທະນາຄານເຮົາກໍເຊັ່ນດຽວກັນ, ເຊິ່ງຈະມີລາຍລະອຽດດັ່ງຕໍ່ໄປນີ້. If you want to have scholarship to continue study abroad, it's not difficult for you because my bank have policy credit for education for you. Just only you have a book account, you can borrow money with us. ເຊິ່ງທາງທະນາຄານຂອງພວກເຮົາມີສາມຮູບແບບໃນການບໍລິການໃຫ້ກັບລູກຄ້າຄື installment loan, single payment loan, revolving customer loan. ເຊິ່ງລູກຄ້າສາມາດເລືອກໄດ້ບໍ່ວ່າຈະເປັນຮູບແບບການປ່ອຍກູ້, ອັດຕາດອກເບ້ຍ ແລະ ໄລຍະເວລາ ແລະ ທີ່ສຳຄັນ ພວກເຮົາໃຫ້ຄວາມສະດວກສະບາຍແກ່ລູກຄ້າ ແລະ ໄວ້ວາງໃຈກັບພວກເຮົາ Citibank. ວ່ອງໄວທັນໃຈ ຮັບໃຊ້ປະຊາຊົນກັບ Citibank. ສອງ ສາມ ສະບາຍດີ ພວກເຮົາຫ້ອງ B2 ໂອ້ຍ ດີ ເອີຍ ມີຫຍັງລະວະ ການສຶກສາ.